ສະບາຍດີເດີທຸກຄົນ ສະບາຍດີຈາກເມືອງອາກຣາ. ມື້ນີ້ກໍຍັງຢູ່ອິນເດຍເນາະທຸກຄົນ ກຳລັງຈະພາທຸກຄົນໄປເບິ່ງ Baby Taj Mahal Taj Mahal ນ້ອຍໆເນາະທຸກຄົນເນາະ ເພາະວ່າມື້ວານນີ້ເຮົາໄປແລ້ວໂຕໃຫຍ່ ວັນນີ້ເຮົາມາເບິ່ງ Baby Taj Mahal. ອັນນີ້ເນາະ ອັນນີ້ເປັນປະຕູເຂົ້າທຸກຄົນ Ismet ອ່ານຈັ່ງໃດວະ? ມັນເປັນທາງເຂົ້າ ທາງເຂົ້າປະຕູຈະບໍ່ໃຫຍ່ຫຼາຍເນາະທຸກຄົນ. ໄປຊອກຊື້ປີກ ກໍເປັນສີແດງຄືກັນທຸກຄົນ ເປັນພວກດິນຈີ່ ພວກຫີນອີ່ຫຍັງທີ່ມັນເປັນສີແດງເນາະ. Ticket 25 ຖ່າຍວິດີໂອ. ຮະ? ອໍ ວິດີໂອ photography 25 ຕ້ອງຈ່າຍເນາະ. ກໍໂອເຄທຸກຄົນ ຢູ່ນີ້ power bank ອີ່ຫຍັງເອົາເຂົ້າໄດ້ເບິດເນາະ ແຕ່ຢູ່ Taj Mahal ໃຫຍ່ຫັ້ນຈະບໍ່ໄດ້. Booking window close. ໄປ ອັນນີ້ Lounge. ໂອເຄ ຄົນລະ 300 300 ບາດ. ມີສະປອນເຊີເນາະ ຂອບໃຈເອື້ອຍແອນນີ້ເດີ ຂອບໃຈເອື້ອຍແອນນີ້ຫຼາຍໆ ກໍເອົາເງິນລວມຈ່າຍ ຂອບໃຈຫຼາຍໆ. ໃຫ້ເຈ້ຕຸ້ຍຈັດການ ປີລະ 300 ຮູປີທຸກຄົນ ສ່ຳນີ້. ອາກາດຮ້ອນແທ້ຮ້ອນວ່າທຸກຄົນ 104 ຟາເຣນໄຮ ຫຼືວ່າ 41 ອົງສາເຊລຊຽສທຸກຄົນ. ຕອນນີ້ແບບຮ້ອນ ຮ້ອນ ບໍ່ຮູ້ຈັກຊິວ່າຄຳວ່າຮ້ອນສ່ຳໃດ ເພາະວ່າຢູ່ປະເທດລາວເຮົາຮ້ອນແລ້ວເນາະ ຢູ່ລາວຢູ່ໄທ ມາຕອນນີ້ນີ້ແບບສຸດໆ. ງາມເນາະ ເຂົາເຈົ້າຈະແບບ ຢູ່ລະແວກນີ້ເຂົາເຈົ້າຈະໃຊ້ຫີນເປັນສີພວກນີ້ເນາະທຸກຄົນ ແຮ່ທາດພວກນີ້ ບໍ່ຮູ້ວ່າເຮັດໃໝ່ຫຼືບໍ່ ແຕ່ວ່າງາມນະທຸກຄົນ. ເຂົ້າມາແລ້ວ ອັນນີ້ກໍຈະເປັນປະຕູເມືອງເຂົ້າ ແລ້ວກໍຈະເປັນກຳແພງເນາະທຸກຄົນ ຈະບໍ່ສູງຫຼາຍເດີ. ແລ້ວກໍນົກຫຼາຍໆ ກຳແພງ ແລ້ວກໍຟຶບໆໆ ຄືສະໄໝກ່ອນເນາະ ຕາມທີ່ວ່າເບິ່ງໜັງຢູ່ໄທອີ່ຫຍັງນະ ກະສັດອີ່ຫຍັງ. ນີ້ Baby Taj Mahal ມີເບິ່ງປະຫວັດເນາະ ເບິ່ງ ດຽວເຮົາເບິ່ງ ດຽວຈຶ່ງມີຂໍ້ມູນໃຫ້ທຸກຄົນເບິ່ງເນາະທຸກຄົນ ດຽວອ່ານໃຫ້ທຸກຄົນຟັງ. ນີ້ Baby Taj Mahal ແຕ່ Baby ນີ້ຈະບໍ່ເປັນມົນໆເນາະ ມື້ວານນີ້ຈະເປັນມົນໆ ແຕ່ວ່າມັນຄືກັນຍ້ອນຫຍັງ ສີຂາວຢູ່ເຄິ່ງກາງ ໃຊ່ ສີແດງສອງຂ້າງ ແບບມີ ອັນນີ້ສີ່ມຸມຄືກັນ ແລ້ວກະພວກປ້ອມກະສີ່ມຸມຄືກັນ. Yes ໃນທີ່ສຸດກໍໄດ້ມາແລ້ວທຸກຄົນ. Remove shoe ແຕ່ກໍງາມເດ້ ງາມໆ ລວດລາຍເປັນຫີນ ຫີນອ່ອນບໍ ສີຂາວເນາະທຸກຄົນເນາະ. ນີ້ Baby Taj Mahal ດຽວຫາຂໍ້ມູນອ່ານໃຫ້ທຸກຄົນຟັງກ່ອນເນາະ. ບໍ່ໄດ້ໃຫຍ່ເດ້ທຸກຄົນ ນ້ອຍໆໜຶ່ງເດ້. ປະຕູເຂົ້າໜຶ່ງຝັ່ງນີ້. ອໍ ປະຕູຈະອ້ອມໄປເປັນແຕ່ລະທິດເລີຍ ໜຶ່ງ ສອງ ສາມ ສີ່ ມີສີ່ທິດທຸກຄົນ ເປັນມຸມ. ໃສ່ເກີບກໍໄດ້ຫາກແຕ່ວ່າມີໃສ່ ງາມເດ້ທຸກຄົນ ເບິ່ງດີເທວເນາະ. ດຽວຊິໄປໃກ້ໆໃຫ້ທຸກຄົນເບິ່ງນຳກັນ. ໂອ້ ມັນບໍ່ແມ່ນຕອນດຽວເດ້ນີ້ທຸກຄົນ ເຂົາເຈົ້າແກະສະຫຼັກແລ້ວກໍເອົາອັນນີ້ເຂົ້າໄປ. ງາມເນາະ ເບິ່ງລວດລາຍເດ້ ແບບເຈາະໄປຈັ່ງຊີ້ ແລ້ວກໍຍັດອັນນີ້ເຂົ້າໄປ. ເຊຍນະ ພວກນີ້ນະ ມັນແບບຄືເປັນແຜ່ນດຽວເລີຍ. ຄັກໆ ເຂົາເຈົ້າສ້າງຈັ່ງໃດວະເນາະ. ສ່ຳນີ້ກໍເຮົາກໍວ່າໃຫຍ່ເດ້ ແຕ່ ຕ່ມັນຈະເບບີເລີຍ ຖ້າທຽບກັບທັດມາຮາວ. ເຂົ້າມາລະໄຄເຢັນເລີຍ. ຈະມີຮູບ ນີ້ໜ້າຈະແຕ້ມເອົາເນາະ ແຕ້ມເອົາ. ແຕ່ພວກນີ້ຈະແມ່ນຍັດຂີ້ຫີນເຂົ້າໄປເດ້ທຸກຄົນ ແກະສະຫຼັກ ເຂົາຈະພຽນເນາະ. ເກັ່ງແບບວ່າບໍ່ໄດ້ມີເທັກໂນໂລຈີຊ່ວຍຫັ້ນນະ. ມາໃຊ້ມືເຮັດເລີຍ. ເຈາະ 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 ແລ້ວກໍເອົາອັນນີ້ເຂົ້າໄປ ແລ້ວມັນເປະ. ເນຍບອີກ. ຄັກ ເຮັດຈັ່ງໃດບໍ່ໃຫ້ມັນແຕກ. ເກັ່ງ ໂຄດເກັ່ງເລີຍສະໄໝກ່ອນ. ອ່ະ ເຮົາໃຫ້ດິບຊິກຊ່ວຍເນາະທຸກຄົນ. ບັດນີ້ມາເລົ່າປະຫວັດຢູ່ນີ້ໃຫ້ທຸກຄົນຟັງກ່ອນ ປະຫວັດ ແລະ ຄວາມສຳຄັນຂອງວັດ. ອັນນີ້ເຂົາເອີ້ນວັດເນາະທຸກຄົນ ອີເມດ ແອັດ ອີມັດ ອຸດດາ ດາວລາ ອາກຣາ ອິນເດຍເນາະທຸກຄົນ. ຊື່ເຕັມແມ່ນອີມັດຫັ້ນແຫຼະ ທີ່ວ່າເອີ້ນໄປເນາະ ອີມັດ ອຸດາວລາ ຫຼື ສົບຂອງ ມີຊາ ກິບຢາເບັດ ຈັກອ່ານຈັ່ງໃດ ຂໍໂທດຂໍອະໄພເດີທຸກຄົນ. ຄວາມໝາຍ ຫຼັກງົບຂອງລັດ. ຊື່ອັນນີ້ແມ່ນເປັນຊື່ຂອງຜູ້ເປັນລຸງ ເປັນພໍ່ຂອງມະເຫສີເນາະທຸກຄົນ. ຜູ້ສ້າງນີ້ແມ່ນມະເຫສີຂອງຈັກກະສັດ ຈາຮາເກີ ເປັນຜູ້ສັ່ງໃຫ້ສ້າງເນາະທຸກຄົນ. ໄລຍະປີກໍ່ສ້າງນີ້ແມ່ນ 1622 ຫາ 1628 ເນາະທຸກຄົນ, ສິ້ນສຸດໃນສະໄໝກະສັດຈາຮາເກີ. ສະຖາປະນິຍະກຳເນາະ, ອັນນີ້ຈະເປັນ ເຂົາເອີ້ນວ່າສະຖາປະນິຍະກຳໂມກຸນທຸກຄົນ. ກໍຄືຢູ່ອັນທັດມາຮາແຫຼະ ເຂົາເອີ້ນວ່າສະຖາປະຕິຍະກຳໂມກຸນເນາະ ເພາະວ່າໃຊ້ຫີນອ່ອນສີຂາວໃນການສ້າງເນາະທຸກຄົນ. ແທ່ນຫີນທີ່ໃຊ້ໃນສະໄໝກ່ອນ ຖືວ່າເປັນຫີນຂາວທີ່ຫາຍາກຫັ້ນແຫຼະ ເວົ້າງ່າຍໆ ເຂົາຈະບໍ່ໃຊ້ຫີນທຳມະດາເນາະ ໃນສະໄໝກ່ອນ. ເດ້ ເບິ່ງ ມີການປະດັບດ້ວຍກາສາດແບບອີຕາລີ ຄ້າຍໆທັດມາຮາ ແລະ ມີຫໍສີ່ມຸມເນາະທຸກຄົນ ເປັນສີ່ມຸມ. ນີ້ເຂົ້າມາແລ້ວກໍເປັນສີ່ມຸມ ຊ້າຍຂວາ ເປັນສີ່ມຸມ ສະຫງ່າແບບເປີເຊຍ ສະໄຕ. ແລ້ວກໍມີນົກອີກທຸກຄົນເບິ່ງ. ຂໍໂທດເດີ ຖ້າວ່າກົບອ່ານບໍ່ຄ່ອງຄາ ຜິດພາດປະການໃດ sorry ເນາະທຸກຄົນ. ດຽວເຮົາຈະໄປພຸ້ນເບິ່ງ ທີ່ສຳຄັນທາງປະຫວັດສາດ. ອັນນີ້ຖືກເອີ້ນວ່າເດັກນ້ອຍຂອງທັດມາຮາ ຫຼືວ່າເບບີທັດມາຮາ ແບບມິນິຫັ້ນແຫຼະ ມິນິທັດມາຮາ. ອັນນີ້ສະແດງເຖິງຄວາມຮັກຄອບຄົວຂອງຄົນທີ່ສ້າງເນາະ. ລາວເປັນມະເຫສີທຸກຄົນ, ລາວສ້າງເປັນເພື່ອສະແດງເຖິງການຮັກຄອບຄົວຂອງລາວ. ແລ້ວກະອານິສົງໃຫ້ພໍ່ຂອງນາງ. ປະມານນີ້ເນາະທຸກຄົນ. ງາມ. ຖ້າອ່ານແບບຜິດໆ ຖືກໆ ກໍຂໍໂທດເນາະທຸກຄົນ. ໄປເດ້ ງາມອີ່ຫຼີເດ້. ໂອ້ ສະໄໝກ່ອນມີຫຼຸຍແລ້ວຕິນີ້ເນາະ. ເດ້ ເຂົາເຮັດຈັ່ງຊີ້ເດ້ ຫຼຸຍວິດຕອງ. ງາມເດ້. ພື້ນກໍເປັນກະໂຫຼໝົດເດ້ທຸກຄົນ. ງາມເນາະ. ເບິ່ງປະຕູ ມີລວດລາຍຕ່າງໆ. ເບິ່ງ ເກັ່ງເນາະ ສະໄໝກ່ອນນະທຸກຄົນ. ເຂົາເຈົ້າສ້າງເກັ່ງເດ້. ເບິ່ງແມ ລວດລາຍຕ່າງໆ. ເບິ່ງ ຫຼືວ່າສະໄໝກ່ອນມັນຈະເລີນກວ່າຍຸກນີ້ຫວາ? ເຂົາສ້າງຈັ່ງໃດ? ເຂົາເອົາອີ່ຫຍັງຕັດຫີນພວກນີ້ເນາະ? ໂອ້ ເຫຼືອຕາ. ເຂົາເອົາອີ່ຫຍັງຕັດຫີນພວກນີ້? ເບິ່ງແມ ມັນຊື່ເລີຍເດ້. ເດ້ ສີຂາວນີ້ຈະເປັນຄ້າຍໆ ໜ້າຈະມາຊຸບໆໆໃສ່ເອົາທຸກຄົນ. ເຮີ້ຍ ມັນເປັນແຜ່ນດຽວເດ້ນີ້. ມັນເປັນແຜ່ນດຽວເດ້ ອັນນີ້ແຜ່ນດຽວ. ພວກນີ້ແຜ່ນດຽວ ແຜ່ນດຽວສອງແຜ່ນ. ເປັນຮູບນີ້ມັນເປັນແຜ່ນດຽວທຸກຄົນເດ້. ອັນນີ້ຄັດ ຂ້າງນີ້ເປັນແຜ່ນດຽວ. ເຂົາຫຍັງຕັດວະເນາະ? ກໍເຮັດເປັນຮູ ເປັນລັອກ ເປັນລວດລາຍຕ່າງໆນະ ງາມນະທຸກຄົນ. ໂອ້ ອັນນີ້ຈະແບບຄືພາສາຄ້າຍໆອີຢິບເນາະທຸກຄົນ. ກໍງາມເດ້ ເບິ່ງແກະສະຫຼັກ ຄ້າຍໆແບບພວກອີຣັກ ອີຣານ. ງາມໆ. ບັດນີ້ພວກເຮົາຈະໄປທາງໜ້ານີ້ເນາະທຸກຄົນ ທາງຫຼັງວ່າຊັ້ນລະ. ແຕ່ສະໄໝກ່ອນຝັ່ງນ້ຳນີ້ ກໍວ່າຕ້ອງແມ່ນທາງໜ້າ ຄິດວ່າເນາະທຸກຄົນ. ເບິ່ງໄປ ອັນນີ້ຈະເປັນ ຝັ່ງນີ້ຈະເປັນນ້ຳເນາະທຸກຄົນ. ບາງຄົນກໍນອນຢູ່ໃນເນາະ. ອາກາດຮ້ອນຫຼາຍທຸກຄົນ. ຮ້ອນຈະຮ້ອນວ່າ ເປີດເກີບຫວາ? ບໍ່ຕິ? ໄປຝັ່ງນີ້ກໍເປັນ ສັງເກດເບິ່ງເນາະ ເຄິ່ງກາງຈະເປັນສີຂາວທຸກຄົນ ຫີນອ່ອນສີຂາວ ແລະ ຝັ່ງຊ້າຍຂວາທຸກມຸມຢູ່ນອກຈະເປັນສີແດງເດີ້ ຫີນແດງທຸກຄົນ. ພື້ນກໍຈະເປັນສີແດງ. ສະໄໝກ່ອນມີເຫຼັກແລ້ວທຸກຄົນ. ມັນກໍຈະເປັນປ້ອມຢູ່ຫັ້ນ. ງາມເດ້ທຸກຄົນ. ອັນນີ້ຮູ້ສຶກວ່າຈະຕ່າງຈາກວັດພູບ້ານເຮົາເນາະທຸກຄົນ. ເຂົາເຈົ້າຈະໃຊ້ແບບເປັນທ່ອນໃຫຍ່ໆ ຍາວໆເດ້ ແລ້ວກໍມາເຮັດເປັນມຸມ ແລ້ວກໍມາຈັບໃສ່ກັນ. ແລ້ວຍົກຈັ່ງໃດລະ? ບໍ່ວ່າເອົາຄົນຢູ່ຫວາຍົກ? ງົງເນາະທຸກຄົນ. ເດ້ ຝັ່ງນີ້ກໍຈະເປັນທີ່ນັ້ນເນາະ. ໂອ້ຍ ໂຕໝາ ກໍເຫັນບໍ່ໄກໆ ໝາໂຕໜຶ່ງສອງໂຕ. ດຽວແຊ່ນ້ຳເນາະ. ໂອ້ຍ ນ້ຳບໍ່ເລິກແດ່ ແຕ່ຕາມທີ່ພວກເຮົາຂີ່ມາເນາະ ຈະເຫັນ ສັງເກດເຫັນຂີ້ເຫຍື້ອໄຫຼເຕັມສອງຝັ່ງ. ນ້ຳກໍບໍ່ສະອາດເນາະທຸກຄົນ. ນັ່ງຢູ່ກ້ອງຮົ່ມໄມ້ໜ້າຈະເຢັນກວ່າເນາະ. ໄອ້ຕຸ້ຍລາວເຂົ້າໄປ ກົບຂີ້ຄ້ານບົດເກີບ. ແຖວນີ້ກໍຈະເປັນສວນເນາະທຸກຄົນ. ແບບມຸມທຸກຢ່າງນະ ມັນແບບ ຄືແບບເປະໆໆ ຄືກັນໝົດ ເຂົາເຈົ້າໄລ່. ກົບວ່າລວງກວ້າງລວງຍາວນີ້ໜ້າຈະສ່ຳກັນໝົດທຸກຄົນ. ຈາກນີ້ໄປຫັ້ນ ຈາກພຸ້ນໄປພຸ້ນ ໜ້າຈະສ່ຳກັນໝົດ. ເປະເນາະ ສະໄໝແຕ່ກ່ອນເຂົາເຈົ້າເກັ່ງເວີຍ ທຸກຢ່າງແບບສ່ຳກັນນະ. ກົບວ່າຕຶກຂອງພວກນີ້ກໍສ່ຳກັນ ເຂົາເຈົ້າເຮັດຄວາມສູງ ຄວາມກວ້າງ ລວງຍາວ ລວງອີ່ຫຍັງ. ໂອ້ ວ້າວ ທຸກຄົນ. ນີ້ ອິນດຽນ ອິນດຽນແກັງ Indian, yeah, Indian, Indian. ນີ້ Can you say my name? ນີ້ K9P Channel YouTube. अच्छा, YouTube channel है आपका? Yeah. हाँ। K9P Channel, say together. One. YouTube channel. K9P Channel. Again, again. One, two, three. K9P. K9 K9 P K9 Channel. Yeah. K, one, yeah. One, two, three. K9P Channel. Yeah. Oh, together. Sen, sen, sen. Channel. Channel. Channel, channel. Okay, channel. K9P Channel. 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 Yeah, oh, okay, okay. YouTube, YouTube. YouTube. Yeah, your YouTube. Yeah, subscribe. Yeah, YouTube. ເຈີໄວລຸ້ນເນາະ ເວົ້າອັງກິດ YouTube, YouTube. Yeah. K9P. Yeah. One, two, two. Two. Yeah. Yeah, thank you. K9P, K9P Channel. You see? K9P Channel. K9P Channel. Yes. Okay, K9P Channel. Yes. P Channel. Yes. K9P Channel. Yes. Yes. K9P Channel. Oh, hot, hot. ຮ້ອນຫຼາຍເນາະທຸກຄົນ. ໄວລຸ້ນເນາະ ໄປນັ່ງພຸ້ນທຸກຄົນ. ບາຍບາຍເຂົາເລີຍ ບາຍບາຍ ບາຍບາຍ. ຖືວ່າໄດ້ແຟນຄລັບເພີ່ມເຂົ້າໄປເນາະທຸກຄົນ. ອິນເດຍເຂົາເຈົ້າໜ້າຈະຖ້າເບິ່ງຄລິບເຂົາເຈົ້າ. ໂອ້ ອາກາດຮ້ອນແຮງ ບໍ່ໄຫວ. ໃຫ້ເຂົາເຈົ້າເບິ່ງກ່ອນເດ້ ເບິ່ງວິດີໂອກ່ອນ ວິດີໂອອື່ນກ່ອນ. ໂອ້ ຮ້ອນແຮງທຸກຄົນ ບໍ່ໄຫວ. ເອົ້າ ເປັນຜັກອີ່ຫຍັງນີ້? ຜັກຫຼືວ່າອັນນັ້ນວະ? ດອກໄມ້ ດອກໄມ້ວະ. ຄືອັນນັ້ນເວີຍ ກະເພົາເວີຍ. ເບິ່ງໄກໆ ຄືກະເພົາເວີຍ. ເອົາມາໄປບ່ອນໃຫຍ່ໆນີ້ກໍໄປໝົດເລີຍ ທັດມາຮາ ອາກຣາຟອດ ເດລີ ທັດມາຮາ. ເບິດລະເດ້ ໝ່ອງທ່ຽວຢູ່ເມືອງນີ້. ກໍຢາກຖ່າຍຢູ່ເຮືອນຈັກນີ້. ຕອນນີ້ແດດຮົ່ມມາໜ້ອຍໜຶ່ງທຸກຄົນ ແຕ່ກໍຮ້ອນຄືເກົ່າ. ເອົາ ອັນນີ້ຖືວ່າມື້ນີ້ມາເບບີທັດມາຮາເນາະທຸກຄົນ. ຜູ້ໃດທີ່ມາເມືອງອາກຣາ ມາທັດມາຮາໃຫຍ່ ກໍຕ້ອງມາຕົວນີ້ເນາະທຸກຄົນ. ບາຍບາຍເດີທຸກຄົນ. ຖ້າວ່າອ່ານປະຫວັດຜິດພາດປະການໃດ ຂໍໂທດຂໍອະໄພເດີທຸກຄົນ. ບາຍບາຍ ແລ້ວເຈີກັນໃໝ່ຄລິບໜ້າທຸກຄົນ. ຍັງຢູ່ອິນເດຍຢູ່ເນາະທຸກຄົນ. ບາຍບາຍ. ຂໍເວລາໄປພັກຜ່ອນກ່ອນ.